ຊິເວົ້າຄວາມຈິງສູ່ຟັງເນາະ. ມື້ນີ້ວັນທີ 6 ເດືອນ 11 ປີ 2025. ມື້ນີ້ລະແມ່ນຂ້ອຍເອງຈະຢືມລົດຂອງພໍ່ເນາະ ໄປເຮັດ ໄປແລ່ນວຽກແລ່ນງານຢູ່ໃນໂພນສະຫວັນນີ້ນະ ແຕ່ລາວບໍ່ໃຫ້. ລາວຢ້ານຂ້ອຍເອົາໄປຂາຍ. ເພາະວ່າຂ້ອຍນີ້ ພວກເຂົາເຫັນຂ້ອຍເປັນຄົນຂີ້ລັກ ຈະບໍ່ຮັກລູກສາວຄົນນີ້ແທ້ບໍ່ເນາະ? ຄັນບໍ່ຮັກກໍບອກມາດີໆ ຂ້ອຍກໍຈະໜີໄປໃຫ້ໄກທີ່ສຸດ ຈະບໍ່ມາໃຫ້ເຫັນໜ້າອີກ. ຖາມວ່າຂ້ອຍເສຍໃຈບໍ່? ຂ້ອຍເສຍໃຈເດ້. ເພິ່ນຫວັງວ່າຂ້ອຍຈະເອົາຂ້ອຍລ້ຽງເຮືອນ ແຕ່ເພິ່ນບໍ່ເຄີຍໄວ້ໃຈຂ້ອຍ. ຄົນທີ່ເພິ່ນບໍ່ເອົາລ້ຽງເຮືອນຄືເອື້ອຍພຸ້ນ ແຕ່ເພິ່ນຍັງໄວ້ໃຈ ໃຫ້ເອົາລົດໄປຕະຫຼອດ. ບໍ່ໃຫ້ກໍບໍ່ເປັນຫຍັງ ຂ້ອຍຈະຈ້າງລົດໄປກໍໄດ້ ຄັນອາໄສບໍ່ໄດ້. ເພາະຂ້ອຍນີ້ຈ້ຳສູນແລ້ວ ບໍ່ມີຫຍັງ ບໍ່ມີຫຍັງເຫຼືອ. ເປັນຫຍັງຈຶ່ງພາກັນເຮັດໃສ່ຂ້ອຍແບບນີ້? ຂ້ອຍກໍມີຫົວໃຈ ຫຼືວ່າຂ້ອຍບໍ່ເປັນລູກພວກເຈົ້າ? ເຈົ້າບໍ່ອີ່ຕົນຂ້ອຍຈັກໜ້ອຍເລີຍບໍ? ໃຫ້ອີ່ຕົນສົງສານຂ້ອຍແດ່ ຂ້ອຍບໍ່ມີທີ່ເພິ່ງແລ້ວ ຂ້ອຍມີແຕ່ພໍ່ກັບແມ່ເທົ່ານັ້ນ. ເປັນຫຍັງຕ້ອງເຮັດໃສ່ແບບນີ້? ຄັນຊິບໍ່ຮັບຂ້ອຍແລ້ວອີ່ຫຼີ ຄັນຢາກຕັດຂ້ອຍອອກຈາກເຮືອນຊານນະ ບໍ່ຢາກໃຫ້ຂ້ອຍເປັນລູກນະ ກໍບອກມາຄວາມຈິງເລີຍ. ຂ້ອຍກໍຈະໜີໄປໃຫ້ໄກທີ່ສຸດ ຈະບໍ່ກັບມາໃຫ້ພວກເຈົ້າເຫັນໜ້າອີກ. ຖາມວ່າຂ້ອຍເສຍໃຈບໍ່? ທຸກຄຳເວົ້າ ທຸກຄຳດູຖູກ ຄົນອື່ນເວົ້າບໍ່ເປັນຫຍັງ ຂ້ອຍທຳໃຈໄດ້ ແຕ່ພໍ່ກັບແມ່ນີ້ຢ່ານະ ຂ້ອຍຂໍຮ້ອງ ຢ່າເວົ້າ ຢ່າເວົ້າຫຍັງ ເພາະວ່າຂ້ອຍເສຍໃຈທີ່ສຸດ. ຂ້ອຍແຄກັບພໍ່ກັບແມ່ ຂ້ອຍບໍ່ແຄຜູ້ອື່ນ ຂ້ອຍແຄພໍ່ກັບແມ່ເທົ່ານັ້ນ. ໃນເມື່ອວ່າພໍ່ກັບແມ່ເວົ້າສິ່ງບໍ່ດີໃຫ້ລູກນີ້ ລູກເສຍໃຈແຮງເດ້. ຢ່າເອົາການທີ່ລູກລົ້ມເຫຼວມາວັດອະນາຄົດ ຫຼື ຊີວິດຂອງລູກ. ຂ້ອຍຍັງບໍ່ຢາກຕາຍ ຂ້ອຍຍັງບໍ່ຢາກຕາຍອີ່ຫຼີ. ຂ້ອຍຍັງຢາກມີຊີວິດເບິ່ງລູກສາວຂ້ອຍເຕີບໂຕ. ຖ້າຂ້ອຍເລືອກໄດ້ ຖ້າຂ້ອຍຮູ້ ຂ້ອຍຄົງບໍ່ເປັນແບບນີ້. ກັບການທີ່ຊ່ວຍເຫຼືອເອື້ອຍນ້ອງ ແລ້ວມັນເຮັດໃຫ້ຕົວເອງຕົກຕ່ຳຂະໜາດນີ້ ມັນບໍ່ສົມຄວນເລີຍ. ຍັງບໍ່ໄດ້ກິນເຂົ້າຕັ້ງແຕ່ວານນີ້ ວ່າຈະກິນເຂົ້າແຕ່ວັນແວນມາແລ້ວ ພັດຍັງບໍ່ຢາກ. ມາຮອດຕອນນີ້ຈົນຈະ 9 ໂມງແລ້ວ ກໍຍັງບໍ່ໄດ້ກິນເຂົ້າ. ຊີ ຊີວິດຂອງລູກມັນໜ້າສົງສານນະ. ພໍ່ແມ່ກໍຍັງເຄີຍອີ່ຕົນສົງສານລູກກຳພ້າກຳພ້ອຍ ແຕ່ລູກນີ້ຂໍໃຫ້ພໍ່ກັບແມ່ສົງສານລູກໄດ້ບໍ່? ຢ່າທຳລາຍຈິດໃຈລູກສາວຄົນນີ້ໄດ້ບໍ່? ລູກຂໍໂທດທີ່ລູກເອົາເງິນອີ່ແມ່ໄປຈ່າຍ ເພາະວ່າເຈົ້າໜີ້ເຂົາມານຳເຖິງງານ. ລູກສັນຍາ ລູກຈົດໄວ້ໝົດ ລູກໄປເຮັດວຽກ ລູກຈະແທນອີ່ແມ່ທຸກ